ບາຍດີ, ນ້ອງເອງຊື່ນາງ ເພັດສີ ວິນທະວອນ ຈະມາສາທິດແຍ່ກະເພາະກັບໃຫ້ອາຫານທາງສາຍຢາງເນາະ. ສະບາຍດີ, ພໍ່ແມ່ລຸງຈະມາແຍ່ກະເພາະກັບໃຫ້ອາຫານທາງສາຍຢາງເດີ. ຕອນນີ້ເຮົາໄປລ້າງມືເນາະ. ເອົາມາສະເຕ ເອົາມາສະເຕ. ຕັ້ງອັນໜຶ່ງ ຕັ້ງອັນໜຶ່ງ ຕັ້ງແດງ ໃຫ້ນາງຢືນຂວາງເລີຍ. ຄືວ່າຕັ້ງແມ່ນນະ. ແຍ່ລົງໃຫ້ຮອດຈຸດນີ້. ແຍ່ລົງຈົນຮອດຈຸດນີ້ເນາະ ແຕ່ວ່າຫຸ່ນມັນແຍ່ບໍ່ລົງເນາະ. ຈະມີອາການຕອນແຍ່ກໍຄືເປັນກະວົນກະວາຍເນາະ. ຖ້າຄົນເຈັບມີອາການປວດຮາກໃຫ້ເອົາອອກ. ຖ້າຄົນເຈັບມີອາການເຈັບ ຫຼືວ່າປວດຮາກ ກະໃຫ້ດຶງທໍ່ ດຶງສາຍຢາງອອກ ຢຸດແລ້ວກະດຶງສາຍຢາງອອກເນາະ. ຖ່າຍຮຽບຮ້ອຍ ເຮົາຊິໃຫ້ອາຫານທາງສາຍຢາງ. ອັນນີ້ກໍໃຫ້ອາຫານ ແລ້ວກໍນ້ຳ ແລ້ວກໍໃຫ້ຢາ. ແລ້ວເດີ. ໃຫ້ຢາແລ້ວກໍໃຫ້ນ້ຳ. ແລ້ວເດີພໍ່. ເຮົາຈະມາໃຫ້ບອກກັບຍາດຄົນເຈັບ ໃຫ້ກັບຍາດຄົນເຈັບເນາະວ່າ ຖ້າຄົນເຈັບຕ້ອງການຫຍັງ ໃຫ້ເອີ້ນແພດ ໃຫ້ເອີ້ນໝໍ ຫຼືວ່ານາງພະຍາບານ ຫຼືມີອາການ ໃຫ້ເອີ້ນໝໍ. ແລ້ວເຮົາຈະມາບັນທຶກເນາະ ບັນທຶກວັນທີ 20 ເດືອນ 12 2024 ໄດ້ແຍ່ທໍ່ກະເພາະ ໄດ້ແຍ່ທໍ່ກະເພາະກັບໃຫ້ອາຫານທາງສາຍຢາງ ໃຫ້ເຂົ້າ ໃຫ້ຢາ ໃຫ້ນ້ຳເນາະ.